ຫ້າຂໍ້ຄິດໃຫ້ກຳລັງໃຈຕົວເອງ, ວິທີສູ້ຂອງຄົນບໍ່ຍອມແພ້. ຂໍ້ທີໜຶ່ງ ຄວາມຄິດທີ່ເຊື່ອໝັ້ນວ່າເຮົາເຮັດໄດ້. ຄົນທີ່ເຊື່ອໝັ້ນໃນຕົວເອງຍ່ອມມີໂອກາດສຳເລັດກວ່າຄົນທີ່ບໍ່ເຊື່ອໝັ້ນໃນຕົວເອງ. ຄວາມເຊື່ອຄືພະລັງອັນແຮງກ້າ. ຖ້າເຮົາເຊື່ອວ່າເຮົາເຄື່ອນຍ້າຍພູເຂົາໄດ້, ເຮົາກໍຈະສາມາດເຮັດມັນໄດ້ແທ້ໆ. ຂໍ້ທີສອງ ເອົາຊະນະຄວາມຢ້ານໃນຈິດໃຈ. ຄວາມຢ້ານຄືສິ່ງທີ່ມະນຸດທຸກຄົນມີ, ແຕ່ເຮົາສາມາດກຳຈັດຄວາມຢ້ານອອກໄປໄດ້. ຖ້າເຮົາຢ້ານສິ່ງໃດ, ໃຫ້ເຮັດສິ່ງນັ້ນຊ້ຳໆ. ເມື່ອເຮົາເຮັດຊ້ຳໆ, ເຮົາກໍຈະຊິນ, ແລ້ວຄວາມຢ້ານມັນກໍຈະຄ່ອຍໆຫາຍໄປເອງ. ຈົ່ງຈຳເອົາໄວ້ວ່າ ຄວາມຢ້ານຄືສິ່ງທີ່ທຸກຄົນຕ້ອງພໍ້, ຢູ່ທີ່ວ່າຈະເອົາຊະນະມັນ ຫຼື ຈະເກັບມັນໄວ້ແລ້ວຢ້ານຕໍ່ໄປ. ຂໍ້ທີສາມ ອອກຫ່າງຈາກເລື່ອງທີ່ເຮັດໃຫ້ເມື່ອຍໃຈ. ຊ່ວຍຄົນທີ່ຊ່ວຍເຮົາ, ຮັກຄົນທີ່ຮັກເຮົາ, ຢູ່ນຳຄົນທີ່ຢາກຢູ່ນຳເຮົາ. ຄົນໃດທີ່ເຮັດໃຫ້ເຮົາເມື່ອຍໃຈ ຫຼື ສັງຄົມໃດທີ່ເຮົາຢູ່ນຳແລ້ວຮູ້ສຶກເບິດຄ່າ, ຮູ້ສຶກຄືຖືກດູດພະລັງ, ຮູ້ສຶກໝົດກຳລັງໃຈ, ກໍຈົ່ງກ້າວຂາອອກມາຈາກບ່ອນນັ້ນ. ຖ້າເຮົາບໍ່ອອກມາ, ເຮົາກໍຈະຍິ່ງສູນເສຍພະລັງງານ, ຄວາມຮູ້ສຶກ ແລະ ເສຍເວລາ. ຂໍ້ທີສີ່ ຄິດເຫັນຂໍ້ດີຂອງຕົວເອງໃຫ້ຫຼາຍໆ. ຫາກເຮົາເຮັດດີໄປແລ້ວ, ເຂົາບໍ່ເຫັນຄຸນຄ່າຂອງເຮົາ, ຢ່າໄປນັ່ງເບິດທຸກເບິດໂສກ, ຢ່າໂທດຕົວເອງວ່າບໍ່ມີຄ່າ, ໃຫ້ຄິດເຫັນຂໍ້ດີຂອງຕົວເອງໃຫ້ຫຼາຍໆ. ຄົນເຮົາບໍ່ມີໃຜດີ 100% ແລະ ບໍ່ມີໃຜບໍ່ດີ 100%. ຂໍ້ດີກັບຂໍ້ເສຍມັນມີກັນທຸກໆຄົນ, ແຕ່ໃຫ້ເກັບເອົາສະເພາະຂໍ້ດີ, ອັນໃດບໍ່ດີ ເກັບເປັນບົດຮຽນສອນໃຈດີກວ່າ. ຂໍ້ທີຫ້າ ໃຫ້ຄວາມສຳຄັນກັບຕົວເອງ, ເຫັນຄຸນຄ່າໃນຕົວເອງ, ຮັກຕົວເອງໃຫ້ຫຼາຍໆ. ໃຜທີ່ບໍ່ຮັກເຮົາ, ບໍ່ເຫັນຄຸນຄ່າໃນຕົວເຮົາ, ກໍປ່ອຍເຂົາໄປ. ສັງຄົມທີ່ຢູ່ແລ້ວມີແຕ່ເລື່ອງທັອກຊິກ, ກໍຖອຍອອກມາຊະ. ຖ້າບໍ່ມີໃຜເຫັນຄ່າອີ່ຫຼີ, ກໍລອງໃຫ້ເວລາກັບຕົວເອງໄດ້ຢູ່ຄົນດຽວແດ່. ໃຫ້ເວລາຕົວເອງໄດ້ອອກໄປທ່ຽວ, ໄປໃຊ້ຊີວິດ, ຊີວິດອິດສະຫຼະໂດຍທີ່ບໍ່ຕ້ອງຜູກມັດກັບໃຜ. ບາງເທື່ອເຮົາຈະໄດ້ຄົ້ນພົບຕົວເອງທີ່ແທ້ຈິງກໍເປັນໄດ້.